네, 안녕하십니까. 저는 덕마이라고 합니다. 오늘은 저와 함께 그 증상과 병원에 대해서 어휘를 같이 공부하도록 하겠습니다. 네, 공부 시작하기 전에 제가 증상과 병원에 대해서 알려주고 싶은 이유는 한국에 있는 라오스 사람들에게 아니면 라오스에 있는 한국 사람들에게 아픈 데나 아니면 병원에 갈 때 어떠한 병원은 가야 하는지에 대해서 이 비디오를 통해서 도움이 되지 않았나 싶습니다. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ທ້າວທອງໃໝ່ເນາະ. ມື້ນີ້ກໍຈະມາສອນກ່ຽວກັບອາການ ແລະກະໂຮງໝໍ ເປັນພາສາເກົາຫຼີ ແລະກະພາສາລາວເນາະ ຢູ່ນຳກັນ. ກໍຄືວ່າມັນມີຂໍ້ດີຢູ່ ກໍຄືວິດີໂອນີ້ຈະສາມາດຊ່ວຍເຮັດໃຫ້ຄົນລາວຜູ້ທີ່ອາໄສຢູ່ໃນປະເທດເກົາຫຼີ ຫຼື ຄົນເກົາຫຼີທີ່ກຳລັງອາໄສຢູ່ໃນປະເທດລາວເຮົາ ເມື່ອມີອາການເຈັບເປັນ ຫຼືວ່າຕ້ອງການທີ່ຈະໄປໂຮງໝໍເນາະ ກໍສາມາດທີ່ຈະມາເຂົ້າເບິ່ງວິດີໂອຂອງເຮົາໄດ້ ແລະ ວິດີໂອຂອງເຮົາຈະສາມາດ ຄິດວ່າຈະຊ່ວຍໄດ້ບໍ່ຫຼາຍກໍໜ້ອຍເນາະ. ໂອເຄ ຄັນຊັ້ນເຮົາໄປເບິ່ງນຳກັນເລີຍ. ໂອເຄ ຄຳສັບເນາະ ໂຕທີໜຶ່ງ ໂອເຄ 속이 안 좋다. 속이 안 좋다 ແປວ່າ ທ້ອງອືດ ທ້ອງເຟີ້. ໂອເຄ ໂຕຕໍ່ໄປກັນເລີຍ. 몸살이 나다. 몸살이 나다 ກໍຄືອ່ອນເພຍ ອ່ອນເພຍ ບໍ່ມີເຫື່ອມີແຮງນັ້ນເອງເນາະ. ໂອເຄ ຕໍ່ໄປ 다리가 다치다. 다리가 다치다 ກໍຄືບາດເຈັບທີ່ຂາເນາະ. ໂອເຄ ໄປເບິ່ງໂຕຕໍ່ໄປກັນເລີຍ. ໂອເຄ 배탈이 나다. 배탈이 나다 ແມ່ນຫຍັງ? ເຈັບທ້ອງ ເຈັບທ້ອງເນາະ. ໂອເຄ ຕໍ່ໄປ 소화가 안 되다. 소화가 안 되다 ໂອເຄ ແໜ້ນທ້ອງ ທ້ອງອືດທ້ອງ ກິນຫຼາຍແໜ້ນທ້ອງນັ້ນເອງເນາະ. ໂອເຄ ຕໍ່ໄປ 토하다. 토하다 ໂອເຄ ຮາກເນາະ ຮາກ. ໂອເຄ ຕໍ່ໄປ 어지럽다. 어지럽다 ແປວ່າ ເປັນວິນ ເປັນວິນ. ໂອເຄ ຕໍ່ໄປ 멀미하다. 멀미하다 ແປວ່າ ເມົາລົດ ຍົນ ຫຼືວ່າເຮືອ. ໂອເຄ ເມົາລົດ ເມົາຍົນ ເມົາເຮືອນັ້ນເອງເນາະ. ຕໍ່ໄປ 입맛이 없다. 입맛이 없다 ແປວ່າຫຍັງ? ໂອເຄ ກິນເຂົ້າບໍ່ແຊບ ຫຼືວ່າເບື່ອອາຫານນັ້ນເອງເນາະ. ຕໍ່ໄປເລີຍ ໂອເຄ 기운이 없다. 기운이 없다 ກໍຄື ບໍ່ມີແຮງ ຫຼືວ່າທໍ້ແທ້. ໂອເຄ ບໍ່ມີແຮງ ທໍ້ແທ້. ຕໍ່ໄປ 잠을 잘 못 자다. 잠을 잘 못 자다 ໂອເຄ ນອນບໍ່ຫຼັບ ນອນບໍ່ຫຼັບ. ຕໍ່ໄປເລີຍ 얼굴에 뭐가 나다. 얼굴에 뭐가 나다 ໂອເຄ ມີຫຍັງເກີດຂຶ້ນທີ່ໃບໜ້ານັ້ນເອງ. ໂອເຄ ແລະ ມື້ກີ້ນີ້ກະເປັນຄຳສັບກ່ຽວກັບອາການເຈັບເປັນ ຫຼືວ່າຕ່າງໆທີ່ ເກີດຂຶ້ນມາແລ້ວເນາະ. ເມື່ອມີອາການແລ້ວ ບັດນີ້ເຮົາຄວນທີ່ຈະໄປກວດຢູ່ໃນໂຮງໝໍໃດ ຫຼືວ່າໄປກວດທີ່ພະແນກໃດ? ຕໍ່ໄປເຮົາຈະມາຮຽນນຳກັນເລີຍເນາະ. ໂອເຄ. ໂອເຄ ໂຕທຳອິດ ເນກວາ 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 ກໍຄືພະແນກກວດພາຍໃນຮ່າງກາຍເນາະ, ພະແນກກວດພາຍໃນຮ່າງກາຍ. ໂອເຄ ຕໍ່ໄປ ອັນກວາ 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 ແປວ່າພະແນກຕາ, ພະແນກສາຍຕາ. ໂດຍ ຕໍ່ໄປ ຊີກວາ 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 ກໍຄືພະແນກແຂ້ວ, ພະແນກແຂ້ວ. ໂດຍ ພະແນກແຂ້ວນັ້ນເອງ. ຕໍ່ໄປ ໂອເຄ ພີບູກວາ ພີບູກວາ ພີບູກວາເນາະ ກໍຄືພະແນກຜິວໜັງ, ພະແນກຜິວໜັງຢູ່ໃນເກົາຫຼີຖືວ່າເນາະ, ຂໍອະທິບາຍໜ້ອຍໜຶ່ງ ຢູ່ໃນເກົາຫຼີ ພະແນກໂຕນີ້ຈະໄດ້ຮັບຄວາມນິຍົມຫຼາຍ ເປັນຕົ້ນວ່າ ໜ້າເປັນສິວ, ກາກ, ໜ້າດຳ ຫຍັງກໍແລ້ວແຕ່ເນາະ. ໂອເຄ ຕໍ່ໄປ ຊອງຮຍອງເວກວາ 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 ພະແນກກະດູກ. ໂອເຄ ພະແນກກະດູກນັ້ນເອງເນາະ. ໂອເຄ ຕໍ່ໄປ ອີບີອິນຮູກວາ ອີບີອິນຮູກວາ ແປວ່າ ພະແນກຫູ, ຫູດັງ, ປາກ, ຄໍເນາະ, ພະແນກຫູ, ຫູດັງ, ປາກ, ລຳຄໍນັ້ນເອງເນາະ. ໂອເຄ ໂດຍ ເມື່ອກີ້ນີ້ເຮົາກໍໄດ້ຮຽນໄປນຳກັນແລ້ວ ກ່ຽວກັບອາການເຈັບເປັນ ແລະກະໂຮງໝໍນັ້ນເອງເນາະ. ຕໍ່ໄປເຮົາຈະມາເປັນການທົດສອບຄືນ ຫຼືວ່າທວນຄືນກ່ຽວກັບເຮົາໄດ້ຮຽນມາເມື່ອກີ້ນີ້. ໂອເຄ ໄປເບິ່ງໂຕທຳອິດກັນເລີຍ. ເປັນວິນ ເປັນວິນ ໃນພາສາເກົາຫຼີ ເຂົາເຈົ້າຈະເວົ້າແນວໃດ? ຈື່ບໍ່? ໂດຍ ອໍຈີຣັບຕາ ອໍຈີຣັບຕາ. ໂອເຄ ຕໍ່ໄປ ເມົາລົດ ຍົນ ເຮືອ ເມົາລົດ ເມົາຍົນ ເມົາເຮືອນັ້ນເອງ. ພາສາເກົາຫຼີເຂົາເຈົ້າເວົ້າ ໂອເຄ 멀미하다 멀미하다. ໂອເຄ ຕໍ່ໄປ ບໍ່ແຊບເຂົ້າ ບໍ່ແຊບອາຫານ ເບື່ອອາຫານ ເຂົາເຈົ້າເວົ້າແນວໃດ? 입맛이 없다 입맛이 없다. ໂອເຄ ຕໍ່ໄປເລີຍ ໄປເບິ່ງກ່ຽວກັບພະແນກຕ່າງໆເນາະ. ໂອເຄ ໂຕທຳອິດກໍຄືພະແນກກວດພາຍໃນຮ່າງກາຍ. ພະແນກກວດພາຍໃນຮ່າງກາຍ ພາສາເກົາຫຼີເຂົາເຈົ້າເວົ້າ ເນກວາ ເນກວາ. ໂອເຄ ຕໍ່ໄປ ພະແນກຕາ ພະແນກສາຍຕາ. ໂອເຄ ອັນກວາ ອັນກວາ. ໂອເຄ ຕໍ່ໄປເລີຍ ພະແນກແຂ້ວ ພະແນກແຂ້ວ ພາສາລາວວ່າພະແນກແຂ້ວ ແລ້ວພາສາເກົາຫຼີເວົ້າແນວໃດ? ຈື່ຢູ່ບໍ່? ໂອເຄ 치과 치과. ໂອເຄ ເຈົ້າເນາະ ຄລິບຂອງເຮົາເນາະ ມາຮອດນີ້ກໍຖືວ່າ ຝາກກົດໄລ້ ກົດຕິດຕາມ ແລະ ກົດກະດິ່ງ ແຕ່ວ່າຈະບໍ່ສິ້ນສຸດພຽງສ່ຳນີ້ເນາະ ແລະ ທ່ານສາມາດຕິດຕາມຮັບຊົມຄລິບຂອງເຮົາໃໝ່ໄດ້ເນາະ. ກໍຢ່າລືມມາເບິ່ງແລ້ວກໍກົດໄລ້ໃຫ້ແດ່ ກົດ Subscribe ໃຫ້ແດ່ ແລະ ກົດຕິດຕາມຂອງພວກເຮົາເນາະ ແລະ ທ່ານຈະບໍ່ພາດຄລິບໃໝ່ໆຂອງພວກເຮົາເນາະ ຈະອັບໂຫຼດລົງ ແລະ ກະພ້ອມກັນມາຮຽນຮູ້ຄຳສັບໃໝ່ໆນຳກັນອີກຕໍ່ໄປເນາະ. ໂດຍ ຂໍຂອບໃຈ.